ຕູ້ເຢັນສີ່ແບຣນລຸ້ນໃຫຍ່ທີ່ໄດ້ຂາຍດີທີ່ສຸດ ເລືອກຕົວໃດດີກວ່າ? ມາເບິ່ງກັບພີ່ໆເລີຍ. ມື້ນີ້ພີ່ໆຈະໃຫ້ລາຍລະອຽດຢ່າງຄົບຖ້ວນກັນເລີຍເນາະ. ຈະມາເຈາະຈິ້ມເລື່ອງທາງໃນ ແລະກະລະບົບມັນເປັນຈັ່ງໃດ ຈາກຄ້າຍໄຮເອີ ແລະ ແອລຈີ ຊຳຊຸງ ແລະ ຮິຕາຊິເນາະ. ທຸກໂຕເປັນເຄື່ອງແບຣນແທ້ ສູນໄທ ນ້ຳກ້ອນບໍ່ເກາະ ເປັນລະບົບໂນຟອສທັງເບິດເລີຍ. ໄປ ມາເບິ່ງກັບພີ່ໆ. ມາເລີ່ມຈາກແບຣນຮິຕາຊິກັນກ່ອນເລີຍ. ໂຕນີ້ແມ່ນຂະໜາດ 14.4 ຄິວເດີ, ຢ້ຳວ່າຈາກຄ້າຍຍີ່ປຸ່ນເນາະ 14.4. ສຳລັບທາງດ້ານໃນ ຊ່ອງຟີເຊີ ມັນໃຫ້ຟັງຊັນອີ່ຫຍັງມາແດ່? ໂຕນີ້ ໜຶ່ງ ລູກຄ້າທີ່ແຕກຕ່າງຈາກໝູ່ເລີຍ ຄືມີດອກໄຟເນາະ, ມີດອກໄຟສ່ອງແສງສະຫວ່າງແອລອີດີ ແລະ ໂຕນີ້ກໍຈະເປັນລະບົບດູໂອເຊນເຊີຣາວຄູລິງ ຈະຊ່ວຍໃຫ້ອາກາດບໍ່ປະທະກັບອາຫານໂດຍກົງເລີຍເນາະ. ໂຕນີ້ມີລິ້ນຊັກມາໃຫ້ໜຶ່ງອັນ ແລະ ຝາຂ້າງມີລິ້ນຊັກມາໃຫ້ສອງອັນເດີ. ສຳລັບທາງດ້ານລຸ່ມ ໂຕນີ້ມີຊ່ອງ ເຮົາສາມາດແຊ່ອາຫານສົດໄດ້, ແຊ່ຊີ້ນ, ແຊ່ປາ, ແຊ່ຜັກ, ເຮົາສາມາດປັບອຸນຫະພູມສະເພາະຊ່ອງດຽວນີ້ຕ່າງຫາກເລີຍ. ນີ້ເຮົາສາມາດເລື່ອນໄດ້ເລີຍ. ນີ້ຈຳພວກຊີ້ນກັບປາເນາະ, ເລື່ອນມາຈຳນີ້ ຫຼືວ່າຊິວຈັ່ງຊີ້, ຊິວຈັ່ງຊີ້ແມ່ນເຮົາສາມາດແຊ່ນ້ຳແຊ່ຜັກໄດ້ເລີຍ. ນີ້ ໂຕນີ້ແຊ່ຜັກແຊ່ນ້ຳ ມັນຈະບອກຢູ່ນີ້ລະອຽດກັນເລີຍ. ແລະ ທີ່ສຳຄັນຄືໂຕນີ້ມີແຜ່ນກອງກິ່ນມາເຖິງສາມຊັ້ນ. ນີ້ມັນຈະບອກເລີຍ ໄທຣໂປພາວເວີຟິນເຕີ. ໂຕນີ້ຈະຊ່ວຍໃຫ້ຕູ້ເຢັນເຮົາບໍ່ມີກິ່ນອັບກິ່ນຄາວເນາະ. ຄືບາງທີເຮົາແຊ່ກະແລັມແຊ່ຫຍັງຢູ່ທາງດ້ານເທິງເນາະ ຍັງຂິວໄດ້ກິ່ນຕູ້ເຢັນ, ໂຕນີ້ບໍ່ມີກິ່ນ. ຢ່າງງາມກັນເລີຍ. ແລະ ການປັບອຸນຫະພູມມັນຈະປັບແບບດິຈິຕອນຢູ່ນີ້, ມັນຈະບອກຊ່ອງຟີເຊີເນາະ, ເຮົາຈະປັບຢູ່ນີ້, ປັບງ່າຍໆ ມັນຈະໂຊໜ້າຈໍຢູ່ນີ້ວ່າ ມິນ ມິດໂດ ແມັກເນາະ, ຊ່ອງແຊ່ເຢັນຄືກັນ ມິນ ມິດໂດ ແມັກ. ສ່ວນໂໝດເອໂຄ ມັນຈະຕັ້ງໃຫ້ຕູ້ເຢັນແບບຣັນຄ່ອຍໆເນາະ, ເຢັນປົກກະຕິ. ສຳລັບລາຄາໂຕນີ້ ຄ່າໂຕບໍ່ແພງ ຈາກ 11 ລ້ານປາຍກີບເນາະ, ມື້ນີ້ພີ່ໆຈັດໃຫ້ພຽງແຕ່ 10,285,000 ກີບເດີ ຮິຕາຊິ 14.4 ຄິວ. ແລະ ມາຕໍ່ແບຣນຊຳຊຸງເນາະ, ໂຕນີ້ແມ່ນຂະໜາດ 13.9 ຄິວ ເປັນເຄື່ອງສູນໄທເຊັ່ນດຽວກັນ, ລະບົບໂນຟອສຄືກັນ, ນ້ຳກ້ອນບໍ່ເກາະເນາະ. ໂຕນີ້ຈະໃຫ້ລິ້ນຊັກມາໂຕໜຶ່ງ, ໂຕນີ້ຈະໃຫ້ເປັນພລາສຕິກແຂງແຮງທົນທານ. ໂຕຮິຕາຊິເມື່ອກີ້ຈະເປັນໂຖແກ້ວເນາະ, ທາດແກ້ວ, ແລ້ວກໍມີຊ່ອງທາງຂ້າງນີ້ສອງຊ່ອງເຊັ່ນດຽວກັນ. ແລະ ໂຕນີ້ເປັນອໍລຣາວຄູລິງເຊັ່ນດຽວກັນ, ປັບອຸນຫະພູມ. ໂຕນີ້ປັບອຸນຫະພູມ ເຮົາສາມາດເລື່ອນເບື້ອງຂວາຈະເປັນໂຕຄ່ອຍສຸດ ແລະ ເບື້ອງຊ້າຍຈະເປັນໂຕແຮງທີ່ສຸດ. ປັບຊ່ອງແຊ່ຟີເຊີຕ່າງຫາກ ແລ້ວກໍຊ່ອງແຊ່ເຢັນຕ່າງຫາກ. ສຳລັບຊ່ອງແຊ່ເຢັນໂຕນີ້ເບີ 6 ແມ່ນຈະແຮງທີ່ສຸດເນາະ. ນີ້ເຮົາສາມາດປັບແຍກຊ່ອງກັນໄດ້ເລີຍເນາະ. ແລະ ໂຕນີ້ມີດອກໄຟແອລອີດີສະເພາະຊ່ອງແຊ່ເຢັນເນາະ, ຊ່ອງຟີເຊີຈະບໍ່ມີດອກໄຟມາໃຫ້. ສຳລັບລາຄາໂຕນີ້ ລາຄາພຽງແຕ່ 7,900,000 ກີບເທົ່ານັ້ນເດີ. ແລະ ມາຕໍ່ແບຣນແອລຈີເນາະ ເຊັ່ນດຽວກັນ. ນີ້ຊ່ອງຟີເຊີມາໃຫ້ຢ່າງໃຫຍ່ເລີຍ. ນີ້ມີຊ່ອງມາໃຫ້ທາງດ້ານຂ້າງຝາປະຕູ ມີສອງຊ່ອງເຊັ່ນດຽວກັນ ແລະ ມີທາດນີ້ມາໃຫ້. ໂຕນີ້ເປັນທາດແກ້ວຄືກັນກັບຮິຕາຊິເລີຍເນາະ ແລະ ປັບອຸນຫະພູມແຍກຊ່ອງເຊັ່ນດຽວກັນ. ນີ້ປັບມິນຮອດແມັກຢູ່ທີ່ໄດ້ເລີຍເນາະ, ປັບແບບແມນນວນຂອງແອລຈີ ຂະໜາດ 14 ຄິວ. ແລະ ໂຕທາງດ້ານລຸ່ມ ດຽວພີ່ເອົາໂຕນີ້ໃຫ້ເບິ່ງ. ນີ້ທາງດ້ານລຸ່ມມີຊ່ອງລິ້ນຊັກໂຕນີ້ມາໃຫ້ນຳເນາະ. ໂຕນີ້ເຮົາແຊ່ຊີ້ນແຊ່ຜັກຫຍັງໄດ້ຄືກັນ. ນີ້ມີຖ່ານມາໃຫ້ ໜຶ່ງ ສອງ ສາມຖ່ານ ແລ້ວກະການປັບອຸນຫະພູມປັບໄດ້ເຈັດລະດັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ, ເຈັດແປດລະດັບ. ນີ້ຄູເລສແຮງທີ່ສຸດ ເຮົາປັບແຍກຊ່ອງກັນໄດ້ເລີຍ. ແລະ ທາດທາງຂ້າງໃຫ້ມາຢ່າງຈຸໃຈ ໜຶ່ງ ສອງ ສາມຖ່ານ, ຖ່ານໃຫຍ່ເນາະ ສີ່ກັບທາງລຸ່ມ ທາດສັ້ນ. ສຳລັບໂຕນີ້ຈາກລາຄາປົກກະຕິແມ່ນ 8 ລ້ານປາຍກວ່າກີບ, ມື້ນີ້ພີ່ໆຈັດໃຫ້ພຽງ 8,200,000 ກີບເທົ່ານັ້ນເດີ. ແລະ ມາຕໍ່ໂຕສຸດທ້າຍແບຣນໄຮເອີເນາະ, ຕົ້ນສະບັບແມ່ນຈາກປະເທດຈີນເນາະ, ຕົ້ນສະບັບຂອງໄຮເອີ. ໂຕນີ້ຈະເປັນເຄື່ອງສູນໄທເດີ, ແບຣນແທ້ກັນເລີຍ. ໂຕນີ້ນີ້ຢ່າງຫຼູ, ພີ່ໆບອກວ່າຢ່າງຫຼູເລີຍ. ເຮົາໄຂເບິ່ງທາງດ້ານໃນນຳກັນ. ສຳລັບຊ່ອງຟີເຊີໂຕນີ້ ມັນຈະເປັນແບບລະບົບເມຈິກຄູລິງເນາະ, ແລະ ໂຕນີ້ຈະເປັນບ່ອນຊ່ອງເຮັດນ້ຳກ້ອນເດີ. ໂຕນີ້ນ້ຳກ້ອນໄຂລົງມານີ້ ແລ້ວເຮົາຖອດອອກໄປໃຊ້ໄດ້ເລີຍ. ການປັບອຸນຫະພູມແບບແມນນວນເຊັ່ນດຽວກັນເນາະ, ເບື້ອງຊ້າຍຄ່ອຍ ຊ່ວງກາງໆເນາະ. ແລ້ວກະສຳລັບທາດດ້ານລຸ່ມ ດຽວອີກຢ່າງໜຶ່ງທີ່ລືມບອກ, ໂຕນີ້ມີດອກໄຟມາໃຫ້ທັງຊ່ອງຟີເຊີນຳເດີ. ນີ້ມີດອກໄຟນຳກັນເລີຍ. ແລ້ວກະດ້ານລຸ່ມມັນຈະມີຊ່ອງເມຈິກໂຊນ, ເຮົາສາມາດແຊ່ຊີ້ນແຊ່ປາໄດ້ເລີຍເນາະ. ເຮົາປັບທັງສອງຊ່ອງຕ່າງຫາກເດ້ເນາະ. ຊ່ອງເບື້ອງນີ້ນີ້ມີຮູບຊີ້ນ ເຫັນບໍ່? ຮູບຊີ້ນ ຮູບນ້ຳ ຮູບຊີສ ນີ້ເຮົາສາມາດປັບໄດ້ເລີຍ. ໂຕນີ້ມັນຈະແຍກທັງສອງຊ່ອງເລີຍເນາະ, ເຮົາປັບໄດ້ທັງສອງຊ່ອງ. ໂຕນີ້ມີຂອບ ໂຕນີ້ເຮັດໃຫ້ມັນຫຼູ ຢ່າງຫຼູເລີຍ. ແລ້ວການປັບອຸນຫະພູມ ອັນນີ້ແມ່ນປັບຕ່າງຫາກ ຄ້າຍໆຄືຮິຕາຊິເລີຍເນາະ. ມັນຈະມີໂໝດເອໂຄແດ່ ແລ້ວກະອັນນີ້ເວລາເຮົາປັບຊ່ອງແຊ່ຟີເຊີເນາະ, ແຊ່ຟີເຊີ ແຊ່ເຢັນໂຕນີ້. ໂຕນີ້ເຮົາຈະປັບຊ່ອງແຊ່ເຢັນເດີ ຊຸບເປີຄູລ ເຮັດອຸນຫະພູມໄດ້ 1 ອົງສາກັນເລີຍເນາະ. ແລ້ວກະອັນນີ້ເວລາເຮົາກົດອຸນຫະພູມ ກ່ອນເຮົາຊິຕັ້ງອຸນຫະພູມ ເຮົາຕ້ອງປົດລັອກໂຕນີ້ ກົດຄ້າງໄວ້ 3 ວິ ແລ້ວກະກົດເລືອກອຸນຫະພູມໄດ້ເລີຍເນາະ ຫຼືວ່າເຮົາຈະໃຊ້ໂໝດເອໂຄ ເຮົາກໍກົດໄປເລີຍ. ສຳລັບດ້ານຂ້າງມັນຈະມີຊ່ອງມາໃຫ້ຢ່າງງາມກັນເລີຍ ໜຶ່ງ ສອງ ສາມ ສີ່ ສີ່ຖາດ ແລ້ວກະທາງລຸ່ມກໍຈະເປັນເມຈິກໂຊນ ເປັນມັລຕິໂຊນເນາະ. ເຮົາໃສ່ໝາກໄມ້ ໃສ່ອາຫານເພື່ອໃຫ້ມັນຖະໜອມໝາກໄມ້ ຫຼືວ່າຜັກໃຫ້ມັນສົດດົນຂຶ້ນ. ສຳລັບໂຕນີ້ຈາກລາຄາປົກກະຕິ 9 ລ້ານປາຍກວ່າກີບ, ມື້ນີ້ພີ່ໆຈັດໃຫ້ພຽງ 8,900,000 ກີບເທົ່ານັ້ນເດີ້. ແບຣນໄຮເອີ ຂະໜາດ 16 ຄິວ. ສຳລັບທ່ານໃດຢາກມາເບິ່ງສິນຄ້າຕົວຈິງໜ້າຮ້ານ ມາໄດ້ເລີຍເດີ້ ທີ່ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ້.